ກ່ອນໜ້ອຍເອີຍ. ສະບາຍດີເດີ ຕອນນີ້ສອງເຖົ້າກັບໝາກັບລູກຊາຍກຳລັງອອກເດີນທາງໄປຕຶກເບັດປາແປຢູ່ໂຮເມີ ອີກ 3 ຊົ່ວໂມງເຖິງ. ຝົນກະຕົກແຮງໆ. ໂທລະສັບກະບໍ່ມີສັນຍານຕອນນີ້ ຕົກແຮງໆ. ແມ່ຂ້ອຍ ລູກຊາຍຂ້ອຍສອງໂຕຢູ່ທາງໜ້າ ໂຕໜຶ່ງຢູ່ທາງຫຼັງ. ລູກຊາຍ ອັນນັ້ນລູກຊາຍໝາ ເຄື່ອງກະເຕັມເລີຍໃນລົດ ເປັນອາເລີຈີຈົນດັງແດງເບິດນີ້ ປ່ຽນອາກາດ. ພໍ້ກັນຢູ່ພຸ້ນເດີ ຕຶກປາພຸ້ນເດີ. ມາຮອດເຄິ່ງທາງແລ້ວ ແຖວນີ້ແຖວໄຟໄໝ້ປ່າແຕ່ 3-4 ປີຫຼັງ. ແປດເບີດ. ໄປນອນທະເລພຸ້ນເດີມື້ນີ້ນະ ຮອດເປັນຫວັດເປັນອາເລີຈີ. ຕາກອາກາດຫຼາຍ. ໂອ້ຍ ງ່ວງນອນ ງ່ວງນອນ ກິນຢາແກ້ຫວັດແລ້ວງ່ວງນອນ. ໂຊເຟີຂັບດີໆ ກໍແລ້ວ. ໄຟໄໝ້ເບິດແລ້ວນີ້. ເອັດມາຣຽວ ຄຳໄບກໍເອົາແຖວນີ້ແຫຼະ. ເອັດມາຣຽວມັນເກີດເດືອນ 5 ກາຍເດືອນ 5 ແລ້ວບໍ່ມີແລ້ວ. ນ້ຳປິກຄັນໄດ້ຫຼາຍໆ ເຂົາຟີເຊີໄວ້ຕິ ເອັດມາຣຽວ. ນີ້ຄົນອາເມລິກາກິນຢູ່ມອນທານາຕາຍເດ້ ກິນດິບເວີຍ ບໍ່ແມ່ນແນວກິນດິບ. ຖ່າຍໄປແຕ່ລະບ່ອນໃຫ້ເບິ່ງ. ໃກ້ຊິຮອດແລ້ວ ຍັງອີກ 10 ນາທີເຖິງທີ່ໝາຍ. ຕອນນີ້ 10 ໂມງກາງຄືນແລ້ວເດີ ນີ້ເດີ. ຝົນຕົກຕະຫຼອດເລີຍມາແຖວນີ້ ຕົກຝົນລິນ ຊິແຄມປິງໄດ້ບໍ່ນໍ? ຄົນພາກນີ້ກະຕັນດັງເປັນຫວັດ. ວິວກະຊິບໍ່ງາມປານໃດ ມັນຄ່ຳແລ້ວ ແລ້ວກະຝົນຕົກນຳ. ໂອເຄ ຮອດບ່ອນແລ້ວຊິຖ່າຍໃຫ້ເບິ່ງອີກ. ນີ້ ເວລຄັມໂຮເມີແລ້ວ. ນີ້ ໂຮເມີ ເວລຄັມ ເມືອງໂຮເມີ ອາລາສກາເດີພີ່ນ້ອງ. ມາຮອດແລ້ວ ໃຊ້ເວລາ 3 ຊົ່ວໂມງປາຍ. ລົງຄ່ອຍ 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 ຊ້າໆແດ່ໂຊເຟີ ໂຊເຟີກະໂຊເຟີຕີນຜີໄວໆ. ເຖົ້າຊິ່ງເດ້ ເຖົ້າຂັບລົດຊິ່ງ. ຊ້າເດີ ຊ້າເດີ. ຂີ້ໜ້າຍໂຊດາ ໜ້າໂຮເມີໂຊດາ. ພຸ້ນ ຊິໄປເກາະກາງນ້ຳ ແນມເຫັນບໍ່ພຸ້ນ? ຊິໄປນອນຢູ່ກາງນ້ຳພຸ້ນແຫຼະ. ນກໍຕົກຢູ່ຕະຫຼອດນີ້ເດ້. ວິວງາມເດີພີ່ນ້ອງເອີຍ ພຸ້ນນະ. ນອນແຖວນີ້ກໍໄດ້. ເພິ່ນມານອນເທິງພີ້ຫວາ? ຂັບລົດລົງໄປຟິດຊິງ. ຊ້າເດີລົດຂ້ອຍ ເບຣກເດ້ ໄປໄວຫຼາຍ. ນອນແຖວນີ້ກໍໄດ້. ຕັ້ງແຄມປິງຢູ່ພີ້. ໄປ ບັດນີ້ພາອອກໄປກາງທະເລ. ທາງນີ້ແມ່ນທາງອອກໄປງອຍຢູ່ພຸ້ນແຫຼະ. ຢູ່ອັນບິວລິງພາຣາກອນນີ້ພຸ້ນເດ້. ງອຍຢູ່ກາງນ້ຳເລີຍນີ້ ມີແຕ່ນ້ຳ. ຫີນກໍບໍ່ໃສ່ເດ້ນີ້. ຊົມວິວນຳກັນ. ຫຍັບລົງໄປເດ້. ເຮົາຄືເໝັນນັ້ນນະ ໃນລົດນີ້ເໝັນຫຍັງວະບອຍ? ໝາຂ້ອຍສາມໂຕແມ່ນມັນຂີ້ແຕກໃສ່ລົດແລ້ວຫວາ? ໂອ້ຍ ສະເມວ ມູຈິ ມູຈິຂີ້ແຕກຫວາ? ໂອ້ຍ ຕາຍລະ ມາຂີ້ອູດກັນຢູ່ໃນລົດນີ້. ເຂົາເຈົ້າມາແຄມປິງ. ໄປຕັ້ງແຄມກຳລັງຝົນບໍ່ຕົກ. ໂອ້ຍ ລູກຊາຍຂ້ອຍກະດື້ກັບໝາ. ເພິ່ນເດ້ ເຂົາຕັ້ງເຕັນນອນ ເພິ່ນເດ້ ບັກຫຼ້າ. ເອົາໄປນອນຢູ່ບ່ອນເກົ່າຂອງເພິ່ນເນາະ. ງອຍທະເລເດີ ນີ້ອອກມານີ້ເດີ. ຖ່າຍໄປພຸ້ນລະ ສຸດພຸ້ນລະ. ດອກໄມ້ບໍ່ງາມ. ສະເຕັກປາແປໄປທອດກິນ. ປາແປບໍ່ອຶດຢູ່ພີ້ນະ ມັນຕຶກໄດ້. ຕຶກຢູ່ໃສລະ? ຢູ່ພຸ້ນແຫຼະ ບ່ອນອັນນັ້ນພຸ້ນແຫຼະ ບ່ອນຊີແລນຫັ້ນແຫຼະ ບ່ອນແຟຣີ ບ່ອນເຮືອແຟຣີ. ຂີ່ອອກໄປເບິ່ງກ່ອນຈັ່ງໃດກໍໄດ້ ກໍຍັງກັບມາໄປ ໄປເບິ່ງບ່ອນຕຶກປາແດ່. ທາງນະງອຍທະເລສອງຟາກຂ້າງນະ ຄັນຊູນາມິມານີ້ເສັດປອງດອງ. ນີ້ງາມໆ ຂະໜາດຄ່ຳແລ້ວເດ້ນີ້ເດ້ 10 ໂມງປາຍແລ້ວເດ້ນີ້. 10 ໂມງເຄິ່ງໄປ. ຕົດບໍ? ບໍ່ ມັນເຈັບຂາ. ເໝັນຂີ້ໝາຫຼືເໝັນຕົດກໍບໍ່ຮູ້ເດີພີ່ນ້ອງເອີຍ. ແລ່ນຢູ່ນີ້ ເອັກເຊີໄຊ. ຈຸດຕົດເດ້ນີ້. ມາຕູໃສ່ກັນຕົດແລ້ວບັດນີ້. ມັນທາງງອຍອັນທະເລຊື່ເດ້ນີ້ນະ. ເອີ ຂອງຫີນມັນຫຼໍ່. ເປັນເກາະຍາວໆອອກມາ ເປັນບ່ອນທ່ອງທ່ຽວເລີຍນີ້ ຕຶກປູຕຶກປານີ້. ເຮືອແຟຣີມາຈອດຢູ່ນີ້ລະ ໄປເກາະແຕ່ລະບ່ອນກໍໄດ້. ນີ້ແມ່ນເມືອງໂຮເມີ ອາລາສກາເດີ. ຊິໄປນອນຢູ່ແຖວພຸ້ນ. ມີໂຮເທວ ມີຫຍັງ. ເຂົາໃຫ້ແຄມປິງຄືເກົ່າຢູ່ບໍ່ລະ ບ່ອນເຮົາເຄີຍແຄມປິງ? ບໍ່ຮູ້ແຫຼະ. ເບິ່ງເນາະ. ແຄມໄດ້ກໍແຄມ ບໍ່ແຄມ. ໂອ້ ດີເດ້ນີ້ ມາຮອດນີ້ລະຝົນບໍ່ຕົກເທື່ອ. ມັນບອກຢູ່ໃນເວເດີ ມັນວ່າຝົນຕົກ ແຕ່ມາຮອດນີ້ລະບໍ່ ມັນແຫ້ງ ມັນເຊົາແລ້ວ. ຈັກໜ້ອຍມັນຊິຕົກອີກວ່າຊັ້ນ. ໂອ້ຍ ເປັນຫວັດ ເປັນຫວັດ ແທນທີ່ຊິນອນຢູ່ບ້ານເນາະຂ້ອຍ. ພຸ້ນນະ ລົດອາວີແຖວນັ້ນຫຼາຍໆ. ຕຶກປາໃສ່ໝອກໃສ່ມ່ອນ ຕຶກປາແປ. ເຮົານອນແຕ່ເກົ່າຢູ່ນີ້ຕົວະ. ກໍບໍ່ມີໃຜແຄມ. ໂອ້ ມັນແຄມນ້ຳໂພດ ບໍ່ໄດ້ເດ້ນີ້. ທາງໜ້າມັນ ເອີ ບໍ່ແມ່ນ ນີ້ແຫຼະ ມີຫຍ້າຫຼາຍເດ້ຕະກີ້. ໂອ້ ຕະກີ້ນີ້ໄດ້ນອນ. ນ້ຳມັນຊິມາຖ້ວມຫົວຕິ ມານອນບັດນີ້. ໄປ ໄປເບິ່ງພຸ້ນໄປ. ນອນບໍ່ໄດ້ເດ້ ຂີ້ຢ້ານນ້ຳຂຶ້ນມາຖ້ວມ. What you trying to hawk, doggy? Oh my god. ອັນນີ້ເປັນຮ້ານອາຫອກອາຫານເຂົາເຈົ້າແລ້ວນີ້. ຫ້ອງນ້ຳກໍຍັງຢູ່ ແຖວນີ້ເດີ. ໂອ້ ນອນບໍ່ໄດ້ແລ້ວເດ້ນີ້. ນະ ແຖວເຮົາແຄມປິງນີ້ ເຂົາແຄມຢູ່ເດ້. ເຂົາເອົາລົດລົງ ເຂົາແຄມ ເອົາລົດລົງໄປບໍ່ໄດ້ເດ້ນີ້. ນີ້ເດ້ ເຂົາແຄມຢູ່ ຄ່ອຍເດີ. ນີ້ ແຄມມີເຕັນຢູ່ ນີ້ລະ ນອນຢູ່ນີ້ລະ ມັນກໍຊິສູງເດ້. ນີ້ແຫຼະ ໄປພຸ້ນກ່ອນ. ບໍ່ ໄປພຸ້ນກ່ອນ. ເອົາລົດເຂົ້າໄປໄດ້ຢູ່ບໍ່ນະ? ໄດ້ນີ້ແຫຼະ. ນີ້ກໍແມ່ນຮ້ານອາຫອກອາຫານເຂົາ. ໄປຕໍ່ ໄປເບິ່ງບ່ອນຕຶກປາພຸ້ນແຫຼະ. ຢູ່ບ່ອນຫຍ້ານີ້ບໍ່ໄດ້ບໍ່? ບໍ່ໄດ້ເດ້. ປາລະເບີດກໍຕຶກ. ອາຫອກອາຫານເບິດແລ້ວນີ້. ໂອ້ຍ ບ່ອນໂຮງແຮມພຸ້ນ. ສຸດນະ. ກາງເຕັນນອນນີ້ບໍ່ໄດ້ຫວາ? ໃກ້ລົດນີ້ເດ້. ໄດ້ຢູ່ ບໍ່ໄດ້ເດ້ ມັນນັ້ນນະ ມັນລົດພາກິງ ລົດຫຼາຍເນາະ. ທາງໃນຊິໄດ້ຢູ່ ບ່ອນຕຶກເບັດພຸ້ນລະ. ເມືອງໂຮເມີ. ເອີຍ ພວກຫຼານ ໂອ້ ນີ້ກໍຕຶກປາຫຍັງນີ້ ແປກໆ ຫວາ? ຂີ້ເຫຍື້ອ ແຄມກຣາວ. ເນວິດ. ມາຮອດແລ້ວ ຄ່ຳແລ້ວ ມາຮອດກໍໄດ້ 11 ໂມງປາຍລະ. ຕຽມຕັ້ງແຄມນອນຢູ່ແຄມທະເລນີ້. ລົມໜ້ອຍໜຶ່ງໄຄຢູ່. ພວກເຂົາເຈົ້າຕັ້ງ ອັນນີ້ທາງເທິງ ທາງເທິງ ອັນນີ້ທາງຕີນ. ເອີ ເຈັບ ເຈັບ. ໂອ້ຍ ຢ່າຟ້າວຍ່າງອອກເທື່ອ ຕ້ອງໄດ້ເອົາຜ້າປົກໃສ່ກ່ອນເດ້ ຈຶ່ງເອົາຂຶ້ນເທິງ. ຕັ້ງເຕັນແຄມທາງ ແຄມທາງ ແຄມທະເລ. ເອົາ ຊ່ອຍພໍ່ລູກ ເອົາຜ້າໃສ່ກ່ອນເດີລູກ ເອົາຜ້າມັນປົກໃສ່ກ່ອນ. ໂອ້ຍ ພາກັນຕຽມເຮັດບ່ອນນອນ ໝາກໍສາມໂຕ. ໄປຢູ່ພຸ້ນມັນຂີ້ຊາຍຫຼາຍ ຢູ່ບ່ອນຫຍ້ານີ້ແຫຼະ ບ່ອນຍົກບ່ອນຫຍ້ານີ້ແຫຼະສະບາຍ. ຕັ້ງແລ້ວຈັ່ງວ່າກັນ. ບັດນີ້ສ້າງເຕັນແລ້ວ ທົ່ວຊິແລ້ວ 12 ໂມງເຄິ່ງກາງຄືນ. ຜ້າອ້ອມກໍເອົາໄປປູແລ້ວ ລືມເອົາສາດມາ ຜ້າອ້ອມເຕັນ. ເອົາລົດເຂົ້າມາກ່ອນໄວ້ແລ້ວຈັ່ງເວົ້າ. ຮະ ຊິຕຽມເຮັດຂອງກິນຕອນເດິກບັດນີ້. ເຕົາແກັດກໍເອົາມາແລ້ວນີ້. ນີ້ເຕົາແກັດ ໝານ້ອຍ ເອົາໝານອນລຸ່ມນີ້. ນີ້ເຕັນເຮົາ ຕ້ອງໄດ້ຈ່າຍຄືນລະ 20 ດອນ. ແຄມທະເລ ຫາກບໍ່ເຫັນທະເລລະ ມືດລະ. ແຖວນີ້ໄຕ້ໄຟໄດ້ຢູ່. Good morning ລຸກມາຕອນເຊົ້າ. ອ້າວ ເບິ່ງວິວ ວິວຄິມທະເລ ບໍ່ເຫັນຫຍັງແລ້ວ. ຝົນຕົກແຮງພີ່ນ້ອງເອີຍ. ຟັງຝົນເບິດຄືນ. ອັນນີ້ກໍແຄມ ແຄມປິງຢູ່ແຄມທະເລ ແຄມທາງນີ້ ທາງທີ່ມັນຍາວໆອອກມາງອຍນ້ຳຢູ່ຫັ້ນແຫຼະ. ປະຕູຂ້ອຍເປັນຜູ້ໜຶ້ງເຂົ້າໃຫ້ກິນ. ຮະ ໂອ້ຍ ແຕ່ໂດນລະ. ໂອ້ ອັດເຂົ້າປະຈຳ. ໜຶ້ງເຂົ້າ. ມາຢູ່ອາເມລິກາໂດນແລ້ວກໍລືມເຂົ້າໜຽວເຮົາບໍ່ໄດ້ເດີ. ຝົນຕົກ. ອັນນີ້ບ່ອນນັ່ງກິນເຂົ້າກິນນ້ຳ. ປະຕູຂ້ອຍຮື້ໄວ້ລະ ເພາະວ່າມັນຝົນຕົກປຽກເບິດ. ເພິ່ນບໍ່ຢາກຢຽບຜ້າຢາງປູ. Good morning ກິນກາເຟຫວາ? ສະບາຍດີເດີແມ່ເຮີ້ຍ ກິນແຕ່ກາເຟ. ສະບາຍດີເດີທຸກຄົນ. ມາຢູ່ສອງຜົວເມຍ ບໍ່ໄດ້ມາຫຼາຍຄົນ. ມາຫຼາຍຢູ່ ເຂົາເຈົ້າຕຶກປາຢູ່ພຸ້ນ. ໜຶ້ງເຂົ້າ ໜຶ້ງເຂົ້າໄວ້ກິນ ໃຊ້ເຕົາແກັສເອົາ ເພາະວ່າດັງໄຟມັນກະ ພຸ້ນເຂົາເຈົ້າກະດັງ. ມັນຝົນຕົກ ຝົນຕົກແຮງເບິດຄືນ. ຄົນລາວໄປໃສກໍບໍ່ລືມເດີ ຄົກສາກຫວດໜຶ້ງເຂົ້າ. ໃສ່ຫວາ? ກາງເຕັນເອົາ ເພາະຝົນຕົກເດ້. ກິນເຊົ້າເນາະ ກິນອາຫານເຊົ້າ. Good morning ເລີຍ. ໜຶ້ງເຂົ້າໜຽວ ທອດຊີ້ນ. ນີ້ເດ້ ທອດຊີ້ນນີ້ເດ້ ກັບແຈ່ວ. ສ່ຽວເອີຍ ຊີ້ນໝູ ທອດຊີ້ນໝູ. ວ່າຊິບາບີຄິວ ບໍ່ໄດ້ເອົາ ອັນນ່າ ບໍ່ໄດ້ດັງໄຟ ກໍເລີຍບໍ່ໄດ້ບາບີຄິວ ໄດ້ດາດໃສ່ໝໍ້ເອົາ. ໄຟນີ້ກໍແຮງຢູ່ເດ້ເນາະ. ຊິເຂົ້າແລ້ວເດ້ ກິນເຂົ້າຮ້ອນໆ ອາກາດເຢັນໆເດ້ນີ້. ອັນຫົວນີ້ຢ້ານບໍ່ສຸກ. ເຂົາເຈົ້າແຄມປິງຢູ່ພຸ້ນ ອັນນັ້ນນະ ພຸ້ນແຄມປິງ ເຈົ້າດັງໄຟ ຝົນຕົກໃສ່ມັນກະຄວັນກຸ້ມຢູ່ນີ້ເດ້. ເອົາມາ ກ້ອງໄວ້ໄໝ? ໜຶ້ງເຂົ້າເຕົາແກັສເອົາ ກິນໝອກກິນໝີ່ ອາກາດເຢັນໆເດີ. ອັນນັ້ນເປັນຮ້ານຄ້າ ຮ້ານຂາຍ ຮ້ານອາຫອກອາຫານ ທ່າເຮືອຢູ່ທາງນັ້ນພຸ້ນ. ຂຶ້ນໄປຖ່າຍທ່າເຮືອ ແຄມທະເລ. ມື້ນີ້ຊິໄປຕຶກປາ ຕຶກປາແປຢູ່ທາງພຸ້ນ ຄົນລະທາງກັນ. ໂອ້ຍ ຢ່າໄປຢຽບຂີ້ດິນນະບອຍ ເປື້ອນ. ຕອນນີ້ກໍພາກັນມາຮອດບ່ອນຕຶກເບັດ ຕຶກປາແປ ກິນເຂົ້າກິນນ້ຳແລ້ວລະເດີ. ບ່ອນເຂົາເຈົ້າຕຶກ ທ່າເຮືອເຟີຣີນີ້ ລາວຊິພາລົງໄປເບິ່ງ. ປາລັອກຟິດ ປາແປແປ ທອດກິນແຊບໆ. ນ້ຳກຳລັງລົງ. ອັນນັ້ນເຂົາເຈົ້າກຳລັງໂລດິ້ງເຄື່ອງລົດເຂົ້າໃນເຮືອເຟີຣີໄປເກາະ ຂ້າມໄປເກາະ. ທີ່ຂ້ອຍຂີ່ໄປເກາະປະຈຳຈົນເມົາເຮືອ. ປາແປກໍຢູ່ທ່າເຮືອເຟີຣີນີ້ແຫຼະ. ຕຶກຢູ່ ຕຶກລຽນໂມດຜູ້ເຖົ້າແລ້ວນີ້. ນົກອັນນັ້ນກໍມາຫຼາຍໆ. ລູກດຽວຄັນເບັດໄປຕຶກຫວາ On the top the car. ເບິ່ງພໍຕຶກເດີ ຊິໄດ້ຢູ່ເດີ. ໂອ້ຍ ອາກາດກໍຝົນກໍຕົກ. ແມ່ງກູອັນນັ້ນໄດ້ແລ້ວ ຈັກໜ້ອຍຊິລົງໄປລົງ. ອັນນີ້ແຄມຖະໜົນທາງອັນນັ້ນ. ອັນນີ້ທາງສຸດຂອງດິນຂອງອາລາສກາ ສຸດຂອງທາງຊາວ ອັນນີ້ ສຸດຮອດນີ້ ເມືອງໂຮເມີນີ້ແມ່ນສຸດເລີຍ. ຖ້າຊິໄປຕໍ່ເມືອງອື່ນກໍແມ່ນໄດ້ຂີ່ລົດໄປ ອ່ອນ ຂີ່ຍົນ I mean ຂີ່ເຮືອ ເຮືອເຟີຣີຕົວນັ້ນແຫຼະ. ແລ້ວກໍມີໂຮງແຮມໃຫ້ພັກຢູ່ນີ້ພ້ອມ ບ່ອນຫາປູຫາປາຢູ່ນີ້ແຫຼະ. ໄປ ລົງໄປຕຶກສອງພໍ່ລູກ ມາປ່ຽນຄັນເບັດ. ໂອ້ ເຮືອແລ່ນໄປຕຳນົກແລ້ວພຸ້ນ. ທາງວຽງກໍຖ່າຍຄລິບຢູ່ພຸ້ນ. ຕົກຕະຫຼອດ. ເອົາໄປເບິ່ງເຂົາເຈົ້າເອົາປາ. ເດີ ມາມ່ວນນຳກັນພີ່ນ້ອງເອີຍ. ຕຶກປາມ່ວນໆ ບໍ່ໄດ້ກໍບໍ່ເອົາ. ມາ enjoy life. ສອງຄົນນີ້ແມ່ນມາເລາະຖ່າຍຄລິບ ສອງຄົນນີ້ມາເລາະຖ່າຍຄລິບ. ໄດ້ຢູ່ບໍ່ຫັ້ນ? ປາພີເຫັນບໍ່? ອັນນີ້ກໍຮ້ອງປາພີ. ເອົາເພງປາຫຍັງກ່ອນນີ້ ເບິ່ງດູ. ເພງເຂົາຮ້ອງປາຫຍັງ? ບໍ່ແມ່ນປາລັອກເດ້ ປາຫຍັງເກາະ? ມີຊື່ຢູ່ນະ. ຊີ້ນມັນນົວ ໂຕມັນບໍ່ງາມ ຫາກຊີ້ນມັນນົວ. ອ້າຍເພງ ເຈົ້າມີເກີບອັນນັ້ນຢູ່ເດ້ ເກີບພຽງຫົວເຂົ່ານະ ພຽງຂາໂຕ້ນະ ຢູ່ລົດມີສອງຄູ່ ສອງຄູ່ພຸ້ນເດ້. ຕຶກປາແປເດີນີ້ເດີ. ອັນໃດ? ເບັດນ້ອຍແອມໄດ້ ເບັດໃຫຍ່ໂພດບໍ່? ອັນນີ້ເອົາລົງມາຢູ່ບໍ່? ຕົ້ນໃຫຍ່ມີບໍ່? ຕົ້ນເຮົາບໍ່ມີເດ້. ເດ້ ລາວເຮັດເອງເດ້ ລາວຜະລິດເອງນະ. ອັນໜຶ່ງ ກັບເບັດເຈົ້າກໍຢູ່ລົດ ເບັດເຈົ້າຄືບໍ່ລົງມາ? ບໍ່ ອັນນີ້ໄດ້ລະ. ໂອ້ ປະຕູນັ້ນເອົາອີ່ຫຍັງຕຶກ ອັນບັກໃຫຍ່ ເອົາປາບໍ່ມາຕຶກ. ສອງສາມຄົນ ໃສ ຄືນວດອັນເອົາມືຕົວອັນມັນມີແນວນີ້ເນາະ. ຄືໃສ່ຫຼາຍປາ. ໃສ່ປາໝຶກໃຫ້ອ້າຍເຈມແລ້ວວ່າຫັ້ນ. ອັນນີ້ ບໍ່ຕົກລະໜ້ອຍໜຶ່ງບໍ່ຫຼາຍປານໃດ. ອັນນີ້ເຂົາຮ້ອງປາຜີເດ້. ແມ່ນຫວາ? ຕົກຫຼາຍເນາະ. ເອີ ຝົນຕົກ ຢູ່ພີ້ກໍຝົນຕົກ. ອັນນີ້ຄືປາຜີນີ້ ເພິ່ນ ປາແປຍັງບໍ່ ປາແປເພິ່ນໄປໄວ້ລົດລະ ປາແປໂຕຂ້ອຍມັກໆຫັ້ນ. ໂອ້ ໂຕບັກໃຫຍ່ອັນນັ້ນ ປາຜີອີກວະຫັ້ນ ປາແປ ປາແປ. ໂອ້ ເກາະ ເກາະ. ໂອ້ big one big one. Take video. ອັນນີ້ແຫຼະຂ້ອຍຢາກໄດ້. Ooh, big one. It looks like a flounder, but there's a bunch of stuff that That's what it is. I think it is. Yeah. Well, there's a lot of stuff that looks like it here too. ເດ້ ປານີ້ແຫຼະ ມາຕຶກປານີ້ແຫຼະ ປາແປ ປາແປ. Em? Big one. Em, will you take a picture? ກັບແລ້ວເດີ ບັດນີ້ເດີ ທົວກໍມາຫຼາຍໆ ວ່າຊິໄປຖ່າຍທ່າເຮືອ ຖ່າຍຫຍັງໃຫ້ເບິ່ງ ມັນໜາວໂພດ. ເອົາ ນີ້ບ່ອນແຄມປິງນີ້ ອາວີມາກໍນອນຢູ່ນີ້ແຫຼະ. ເຂົາກໍເລີກໄປຫຼາຍຄົນແລ້ວເດ້. ກັບແລ້ວບັດນີ້ນະ. ຄົນແຄມປິງເຮົາທາງໜ້ານີ້ຕິ ດິນເດ້ ກາຍມາເລີຍເດ້. ແມ່ນທາງໜ້າ ບັດນີ້ ດິນງອຍມາກາງນ້ຳນີ້. ເອີ ກາງນ້ຳແຫຼະ ຢູ່ ໂອ້ ເມີເດ້. ກັບແລ້ວເດີ. ມີແຕ່ໝີຍ່າງຍຸ້ຍໆ ແຕ່ກີ້ ແຕ່ນີ້ບໍ່ມີເສີຍເນາະ. ໂອ້ ໝີບໍ່ມີແລ້ວ ມັນຢູ່ກາງນ້ຳນີ້. ເດ້ ບ່ອນເຮົານີ້ ກາຍແລ້ວ ແຄມປິງ ກາຍແລ້ວ. ອັນນີ້ກໍແຄມຄືກັນເດ້ນີ້ ດຽວນີ້ບໍ່ໃຫ້ເຂົາແຄມແລ້ວເນາະ. 45 ເລີຍ. ອາວີຈອດຢູ່ພີ້. ອາວີຈອດຢູ່ພຸ້ນກໍມີ ຕາມແຕ່ເຂົາເຈົ້າຊິໄປແຫຼະ. ນີ້ແຄມປິງເຂົາເຈົ້າເດ້ນີ້ ຟຣີບໍ່ຈັກນີ້. ໜ້າຈັ່ງເອົາອາວີດີໆມາ ຂາຍຕົວເກົ່າກ່ອນ. ບາຍບາຍເດີ ໂຮມເມີບັດນີ້. ລົດອາວີເຕັມຢູ່. See you next year ພຸ້ນລະ ປີໜ້າກັບມາໃໝ່. ຂັບລົດໄດ້ຢູ່ ມາບໍ່ໄດ້ລະ. ເຈມຂັບລົດໃຫ້ແມ່ເນາະ ເຈມເນາະ. ເຈມກໍບໍ່ຮອດ. ມາມີຂັບເອງ. ມາມີຂັບເອງ ມາມີມາເອງ. ຕູ້ເພັງມີແຕ່ອ້າງແຕ່ວ່າຕົວເອງເຖົ້າ ມີແຕ່ວ່າຊິຂັບລົດບໍ່ໄດ້. 70 ປີ 60 ຕ້ອງອອກກຳລັງກາຍ ສຸຂະພາບຈັ່ງດີ. ເທື່ອກໍໄດ້ຢູ່ ປີຊິມານີ້ ແລ້ວເຈມນະລູກ. ອອກກຳລັງກາຍແລະສຸຂະພາບດີເບິດທຸກຄົນຫັ້ນແຫຼະເນາະ ພີ່ນ້ອງເນາະ. ປີໜ້າພຸ້ນລະຈັ່ງຊິມາໃໝ່ບັດນີ້ນະ ຂັບຂຶ້ນ Straight to Anchorage ໃຊ້ເວລາ 3 ຊົ່ວໂມງເຄິ່ງບັດນີ້. ໂອເຄ ພໍ້ກັນໃໝ່ ບາຍບາຍ.